ມີຢູ່ບ້ານນະ ບໍ່ເຮັດ ເຂົາບໍ່ເຮັດຕົວນີ້. ຢູ່ບ້ານໃດ? ຢູ່ແກ່ທ້າວ. ບ້ານໃດອະ? ຢູ່ໄຊໂລດ ໄຊໂລດ. ຢູ່ທີ່ລາວແຫ່ຢູ່ບ້ານລາວ ເຂົາໄດ້ມານັ້ນ ແລ້ວກໍຍົກໄປບ້ານບາດດຽວຊື່ໆ ເຂົາເຮັດນະ ເຂົາວ່າງານບວດງານນັ້ນນະ. ມັນເວົ້າແຕ່ກ່ອນມາແລ້ວ ຂ້ອຍຫຼິ້ນມາຕັ້ງແຕ່ມື້ 8 ຄ່ຳ ຂ້ອຍຫຼິ້ນມາຕັ້ງແຕ່ 8 ຄ່ຳພຸ້ນນະ ແຕ່ວ່າມາຮອດດຽວນີ້ແລ້ວ ຂ້ອຍຫຼິ້ນມື້ 12 ມາ 12 ມາ ກໍແບບນີ້ນະ. ມາແຫ່ໄປເນາະ ຈົນຮອດ ອັນນີ້ມັນໜ້ອຍເນຍ. ປົກກະຕິແລ້ວ 20 ຂຶ້ນໄປ. 20 ນີ້ 10 ປາຍເນາະ. ເອີ ອັນນີ້ໄດ້ 12 13 ຄົນນະ ແຕ່ຕອນປີພໍ່ບວດນີ້ 25 26 ຄົນ. ບ້ານໃຫຍ່ເນາະ. ເອີ ແລ້ວບ້ານແມ່ລ້ຽງພໍ່ນີ້ຢູ່ ເພາະວ່າຢູ່ຫາງຫ້ວຍລອດ ເຂດທາງໃດເວີຍ ຫາງຫ້ວຍລອດເລີຍ. ແມ່ເຖົ້າບັກກອນ ຮູ້ບໍ່ ຢູ່ແກ່ນທ້າວນີ້ນະ ຊື່ລຸງຕຸ້ຍນະ ລຸງຫຍັງ ຮູ້ ອ້າຍເຂົານະ. ກອນ ກອນແມ່ເຂົາອີອອກອີນຳນະ ຮູ້ບໍ່? ເຄີຍໄດ້ຍິນຢູ່ ແຕ່ວ່າບໍ່ເຄີຍເຫັນ ບໍ່ເຄີຍ. ແຕ່ວ່າຜູ້ອ້າຍຫັ້ນຢູ່ຫ້ວຍລອດ ບໍ່ເປັນ ຢູ່ຫ້ວຍລອດ. ກອນອີນຳ ໄດ້ຍິນ ໄດ້ຍິນ ຢູ່ ອີນຳຢູ່ແກ່ນທ້າວເນຍ. ເຄີຍໄດ້ຍິນຢູ່ ເຄີຍໄດ້ຍິນຢູ່ ແຕ່ຄືບໍ່. ແລ້ວລູກນີ້ມາເຮັດຫຍັງເນຍ? ມາຮ້ອງເພງ. ຮ້ອງເພງ. ນັ້ນແຫຼະ ມາເຂົາຈ້າງມາຮ້ອງຢູ່ນຳດົນຕີເຂົາເນາະ ມາຊ່ອຍອ້າຍທູນີ້ ແລ້ວກໍໄປຊ່ອຍບັກຈິ້ວເມື່ອຄືນນີ້ ແລ້ວມື້ນີ້ກໍໄປຊ່ອຍບັກຈິ້ວ. ທູນະ ເປັນຫຼານພໍ່ເນຍ ເປັນຫຼານ. ເມື່ອຄືນນີ້ຢູ່ນາດູພຸ້ນ. ເອີ ຄືນນາດູ ແລ້ວບໍ່ໄດ້ໄປນຳລາວ ແລ້ວໄປຊ່ອຍບັກແກ້ວເມື່ອຄືນນີ້ນະ. ເອີ ລູກນີ້ນະ ບັກແກ້ວບ້ານດອນນີ້ນະ. ເອີ ແລ້ວຕອນເຊົ້າເມື່ອວານນີ້ຊ່ອຍອ້າຍທູຢູ່ບ້ານດອນ ຢູ່ວັດງານນັ້ນ ເຂົາມັດແຂນ ເຂົາອັນນັ້ນຫັ້ນ ເຂົາປາຕີ້ຫັ້ນ. ເອີ ແລ້ວມື້ແລງມາລາວໄປຊ່ອຍບັກແກ້ວເນາະ ເຮົາໄປຊ່ອຍລາວບໍ່ໄດ້ໄປນຳລາວ. ແລ້ວມື້ນີ້ລາວໄປຫຍັງ ເຂົາສຸມມາ ເຂົາເອົາສຸມມາແມ່ຍ່າບໍ ເອົາສຸມມາແມ່ຍ່າ ແລ້ວຊ່ອຍອີກ ຕັ້ງບໍ ໃຫ້ເອົາຟຸດເອົາ ໃຫ້ຕັ້ງ ໄປພຸ້ນແລ້ວ ບັກແກ້ວນະ ເອົາແກ້ວໄປພຸ້ນແລ້ວ. ມັນໃຫ້ຕັ້ງແກ້ວໄປ ລຸຍໄປຊ່ອຍງານບັກແກ້ວຫັ້ນອີກ. ເອີ ພຸ້ນແລ້ວ ທາງບ້ານພໍ່ເນຍ. ເອີ ໄປ ເຈົ້າຜູ້ອ້າຍອັນພໍ່ແມ່ລ້ຽງພໍ່ນີ້ນັ້ນ ວ່າຢູ່ຫ້ວຍລອດເບັດເນຍ ລາວຊື່ຕຸ້ຍເນາະ ລາວຕາຍ ລາວເສຍຫວ່າງຫຼັງຫັ້ນ ແມ່ນະ ກໍແມ່ລ້ຽງຊັ້ນ ແມ່ນາຊັ້ນ. ເຄີຍໄດ້ຍິນຢູ່ ເຄີຍໄດ້ຍິນ ແຕ່ວ່າຄິດບໍ່ອອກຍັງແມ່ນ. ເອົາ ມັນມີແຄ່ນີ້ເນາະ ແຕ່ປົກກະຕິແທ້ມັນຫຼາຍກວ່ານີ້ ລະດັບ 18 19 20 ຂຶ້ນໄປ. ເຫັນແຫ່ຊຸມື້ ຊຸມື້ ຊຸມື້ ວານນີ້ກໍໄປ ມື້ນີ້ກໍໄປ. ເອີ ແມ່ນນີ້ນະ. ເຈົ້າ ເຈົ້າ.